ເຮົາມາເບິ່ງຄຳຊ້ຳ ເຄາະ ຕົວນີ້ເນາະ ກໍຄື EAA ເນາະ EAA ນະ ໃຊ້ເປັນຄຳຂະຫຍາຍຄຳນາມເນາະ ໂດຍຫຼັງຄຳທີ່ຊ້ຳຕ້ອງມີຄຳວ່າ 的 ເນາະ ແລ້ວຕາມດ້ວຍຄຳນາມ ມີຄວາມໝາຍວ່າ ມີຈຳນວນຫຼາຍ ທຸກໆ ຫຼືວ່າແຕ່ລະນັ້ນເອງເນາະ ແລະ ຕ້ອງຕື່ມຄຳວ່າ 都 ທ້າຍຄຳນາມນັ້ນໆເນາະ ເນື່ອງຈາກການຊ້ຳປະເພດນີ້ສະແດງຄວາມໝາຍເປັນພະຫຸພົດນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ 一张张的照片都很漂亮。一张张ເນາະ 一 ກໍຢູ່ເຊັ່ນເກົ່າເນາະ 张 ຕົວນີ້ແຫຼະເນາະ ເຮັດໜ້າທີ່ເປັນຄຳຊ້ຳເນາະ 一张张的照片都很漂亮ເນາະ. ປະໂຫຍກນີ້ກໍມີຄວາມໝາຍວ່າ ຮູບແຕ່ລະໃບງາມຫຼາຍ ຫຼືວ່າທຸກໆຮູບ ຫຼືວ່າແຕ່ລະຮູບນັ້ນເນາະ ງາມຫຼາຍນັ້ນເອງເນາະ 一张张ເນາະ. ອີກປະໂຫຍກໜຶ່ງ 小朋友们一个个都很可爱 ເຊັ່ນເກົ່າເນາະ 个个 ຕົວນີ້ເນາະ ເຮັດໜ້າທີ່ເປັນຄຳຊ້ຳເນາະ ດ້ານຫຼັງຕ້ອງມີຫຍັງ 都ເນາະ 小朋友们一个个都很可爱ເນາະ. ປະໂຫຍກນີ້ມີຄວາມໝາຍວ່າ ເດັກໆໜ້າຮັກທຸກໆຄົນເລີຍ ຫຼືວ່າເດັກນ້ອຍແຕ່ລະຄົນຫັ້ນເນາະ ໜ້າຮັກຫຼາຍເນາະ ທຸກໆຄົນໜ້າຮັກຫຼາຍເນາະ 一个个都很可爱. ສ່ວນຕົວນີ້ຈະເປັນໂຄງສ້າງກໍຄື EA 又 EA ນັ້ນເອງເນາະ ໃຊ້ເປັນສ່ວນຂະຫຍາຍຄຳກິລິຍາເນາະ ໂດຍຫຼັງຄຳທີ່ຊ້ຳຕ້ອງມີຄຳວ່າ 的 ແລ້ວຕາມດ້ວຍຄຳກິລິຍາເນາະ. ຕົວນີ້ມີຄວາມໝາຍວ່າ ເຮັດແລ້ວເຮັດອີກ ເຮັດຊ້ຳໆ ຫຼືວ່າຊ້ຳແລ້ວຊ້ຳອີກເນາະ. ຖ້າໃຊ້ເປັນສ່ວນຂະຫຍາຍຄຳນາມເນາະ ຫຼັງຄຳທີ່ຊ້ຳຕ້ອງມີຄຳວ່າ 的ເນາະ ແລ້ວຕາມດ້ວຍຄຳນາມ ມີຄວາມໝາຍວ່າ ແລ້ວອີກ ຫຼື ຫຼາຍຕໍ່ຫຼາຍ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 老师向他提出一个又一个的问题ນະ 老师向他提出一个又一个的问题. ປະໂຫຍກນີ້ມີຄວາມໝາຍວ່າ ອາຈານຖາມຄຳຖາມລາວເນາະ ຫຼາຍຕໍ່ຫຼາຍຄັ້ງເນາະ ຫຼືວ່າອາຈານຖາມລາວແລ້ວ ຖາມແລ້ວຖາມອີກເນາະ. ຕົວຢ່າງເຊັ່ນວ່າ ຖາມຄຳໜຶ່ງແລ້ວ ຖາມຄຳທີສອງ ຖາມຄຳທີສາມ ອີ່ຫຍັງເນາະ ຈະເປັນປະມານນັ້ນເນາະ. ຕົວນີ້ກໍຄືໜ້າທີ່ຂອງຄຳຊ້ຳຕົວນີ້ເນາະ EA 又 EA ນະ. ຕົວນີ້ຈະເປັນ EA ຄືເກົ່າເນາະ 又ກໍວາງໄວ້ຕຳແໜ່ງເກົ່າ E ເຊັ່ນກັນນະ ເລື່ອງນີ້ກໍຄື A ນະ 一个又一个ເນາະ ຫຼາຍຕໍ່ຫຼາຍຄັ້ງເນາະ ແລ້ວອີກເນາະ ຖາມແລ້ວຖາມອີກນັ້ນເອງ. 好的 第七课ເນາະ ສຳລັບບົດທີ 7 ຈະເປັນຄຳສັບພະນາມຄຳຖາມເນາະ ພາສາຈີນຈະເປັນ 疑问代词ເນາະ 疑问代词ເນາະ. ເຮົາມາເບິ່ງປະໂຫຍກ ເຮົາມາເບິ່ງເນາະ ວ່າແຕ່ລະອັນນັ້ນມີຫຍັງແດ່ເນາະ ທີ່ວ່າໃຊ້ເປັນຄຳຖາມໃນພາສາຈີນເນາະ. ໜຶ່ງເນາະ ຫຼາຍຄົນກໍອາດຈະຄຸ້ນໆກັນເນາະ ຄືຫຍັງ 什么ເນາະ 什么 什么ແປວ່າຫຍັງນັ້ນເອງເນາະ. ຕົວນີ້ແມ່ນຖາມຫາສິ່ງຂອງເນາະ ຕົວຢ່າງເຊັ່ນວ່າ 这是什么 ນີ້ແມ່ນຫຍັງເນາະ 这是什么 ນີ້ແມ່ນຫຍັງເນາະ. ອັນທີສອງ 怎么 怎么ເນາະ ແປວ່າແນວໃດເນາະ ຖາມຫາ ຈະໃຊ້ຖາມຫາເຫດການນັ້ນເອງເນາະ 怎么ເນາະ. 第三ເນາະ ຕົວທີສາມຈະເປັນ 哪里 哪里 ຖາມຫາສະຖານທີ່ເນາະ ຕົວຢ່າງເຊັ່ນວ່າ 你在哪里ເນາະ ເຈົ້າຢູ່ໃສ 你在哪里. 第四ເນາະ ສີ່ຈະເປັນ 几ເນາະ 几 ຖາມຫາຈຳນວນເນາະ ເຊັ່ນວ່າ 你要几个ເນາະ ເຈົ້າຕ້ອງການຈັກອັນເນາະ 你要几个. 第五ເນາະ ຫ້າ 怎么样ເນາະ 怎么样ຖາມຫາລັກສະນະຮູບແບບເນາະ 怎么样 第六 谁 ຫຼືວ່າ 谁 ເນາະ 谁 谁 ເນາະ ຖາມຫາຄົນ ຕົວຢ່າງເຊັ່ນວ່າ 他是谁 ລາວແມ່ນໃຜນະ 他是谁 ນັ້ນເອງເນາະ. ໂດຍຫຼັກໆເນາະ ຈະມີປະມານນີ້ເນາະ ສຳລັບຄຳສັບພະນາມໃຊ້ຄຳຖາມ ໃຊ້ຖາມໃນພາສາຈີນເນາະ. 第一 ເນາະ ການໃຊ້ 多 ຫຼືວ່າ 多少 ເນາະ 多少 ເນາະ ເທົ່າໃດ ຫຼືວ່າສ່ຳໃດ ເທົ່າໃດ ຫຼືວ່າສ່ຳໃດເນາະ. ຍັງມີອີກຕົວໜຶ່ງນະ ດຽວຈະແຍກໃຫ້ເຫັນພາບເລີຍ ກໍຄື 几 ເນາະ 几 ກະມີຄວາມໝາຍວ່າເທົ່າໃດ ຫຼືວ່າຈັກເຊັ່ນກັນເນາະ ເທົ່າໃດເນາະ. ແລ້ວເປັນຫຍັງສອງຄຳນີ້ຄືວ່າຄືກັນເນາະ ແລ້ວມັນຕ່າງກັນແນວໃດເນາະ? ເຮົາມາເບິ່ງບໍລິບົດຂອງແຕ່ລະໂຕນຳກັນເນາະ ເພື່ອໃຫ້ເຂົ້າໃຈຄວາມຊັດເຈນງ່າຍຂຶ້ນເນາະ. ເຂົ້າໃຈງ່າຍໆເລີຍກໍຄື ໜຶ່ງເນາະ ຄຳວ່າ 多少 ເນາະ 多少 ຕົວນີ້ຄວາມໝາຍກໍຄື ຈະຄາດວ່າຫຼາຍກວ່າ 10 ຄົນ ຫຼືວ່າຈະໃຊ້ໃນບໍລິບົດທີ່ວ່າມີຈຳນວນຫຼາຍກວ່າ 10 ຂຶ້ນໄປນັ້ນເອງເນາະ. ສ່ວນຄຳວ່າ 几 ເດ 几 ຈະໃຊ້ໃນບໍລິບົດ ຫຼືວ່າຈະໃຊ້ໃນລັກສະນະທີ່ວ່າມີຈຳນວນໜ້ອຍກວ່າ 10 ຫຼືວ່າໜ້ອຍກວ່າ 10 ລົງມາເນາະ ເຮົາຈະໃຊ້ຄຳວ່າ 几. ສ່ວນຫຼາຍກວ່າ 10 ຂຶ້ນໄປເນາະ ເຮົາໃຊ້ຄຳວ່າ 多少 ນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງເນາະ 他多大 他多大 他 ລາວຜູ້ຊາຍເນາະ 多大 ລາວອາຍຸເທົ່າໃດເນາະ 他多大 ເນາະ 多久 多久 ດົນປານໃດ ຫຼືວ່າດົນບໍ່ເນາະ. ປະໂຫຍກຕົວຢ່າງ 昨天的作业你写了多久？昨天的作业你写了多久 ເນາະ ວຽກບ້ານຂອງມື້ວານນີ້ເນາະ ເຈົ້າຂຽນແລ້ວດົນບໍ່ ຫຼືວ່າເຈົ້າໃຊ້ເວລາຂຽນຫັ້ນດົນບໍ່ເນາະ. 你们班有多少个学生？你们班有多少个学生？ ຫ້ອງຮຽນຂອງພວກເຈົ້າເນາະ ຫຼືວ່າຫ້ອງຮຽນຂອງເຈົ້າເນາະ ມີນັກຮຽນຈັກຄົນເນາະ ຫ້ອງຮຽນຂອງພວກເຈົ້າມີນັກຮຽນຈັກຄົນນັ້ນເອງເນາະ 多少个学生 ເນາະ ມີນັກຮຽນຈັກຄົນ. ນີ້ເດ້ເນາະ ກໍຄື 几 ເນາະ ເມື່ອກີ້ນີ້ໄດ້ອະທິບາຍໄປແລ້ວເນາະ 几 ເທົ່າໃດ ຫຼືວ່າຈັກເນາະ. ນີ້ເດ້ເນາະ ຄວາມແຕກຕ່າງຈາກ 多少 ກໍຄື ຈະໜ້ອຍກວ່າ 10 ຄົນເນາະ ໜ້ອຍກວ່າ 10 ລົງມານັ້ນເອງເນາະ ເຮົາຈະໃຊ້ເປັນ 几. ສ່ວນຫຼາຍກວ່າ 10 ຂຶ້ນໄປເນາະ ເຮົາຈະໃຊ້ຄຳວ່າ 多少 ນັ້ນເອງເນາະ. ຕົວນີ້ແມ່ນເຮົາຕ້ອງຈຳແນກໃຫ້ໄດ້ເນາະ. ເຮົາມາເບິ່ງໂຄງສ້າງກ່ອນເນາະ 几 ຕາມດ້ວຍຄຳລັກສະນະນາມ ຕາມດ້ວຍຄຳນາມ ຫຼືວ່າຄຳກິລິຍານັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 现在几点了？现在几点了？ ຄວາມໝາຍຄືວ່າ ຕອນນີ້ຈັກໂມງແລ້ວເນາະ ຕອນນີ້ຈັກໂມງ ດຽວນີ້ຈັກໂມງແລ້ວເນາະ 现在几点 ເນາະ. 你早上几点起床？你早上几点起床 ເນາະ ຕອນເຊົ້າເຈົ້າຕື່ນຈັກໂມງ? 你早上几点起床 ເນາະ ຈັກໂມງນັ້ນເອງ. ຕົວນີ້ຈະເປັນການໃຊ້ 哪儿 ເນາະ 哪儿 哪儿 ນີ້ໃຊ້ໄດ້ສອງຢ່າງເນາະ. ຖ້າແມ່ນວ່າຖາມຫາສະຖານທີ່ເນາະ ມັນຈະແປວ່າໃສເນາະ ແຕ່ຖາມຫາແຕ່ວັດຖຸສິ່ງຂອງ ຫຼືວ່າຄົນເນາະ ມັນຈະແປວ່າໃດເນາະ ອັນໃດ ເຫັນບໍ່ເນາະ ຈະມີສອງຢ່າງເນາະ 哪儿. ເຮົາມາເບິ່ງໂຄງສ້າງນຳກັນກ່ອນ subject ຕາມດ້ວຍ verb ຕາມດ້ວຍ 哪个 ເນາະ ບວກດ້ວຍ noun ນັ້ນເອງເນາະ ຈະເປັນປະໂຫຍກຄຳຖາມເນາະ. ຕົວຢ່າງເຊັ່ນ 你喜欢哪个电影？你喜欢哪个电影 ເນາະ 哪 ຕົວນີ້ມັນຈະບໍ່ໄດ້ແປວ່າໃສເດ້ເນາະ ເຮົາຕ້ອງເບິ່ງບໍລິບົດຂອງມັນໃຫ້ດີນັ້ນເອງເນາະ. ຕົວນີ້ມັນຈະແປວ່າ ໃດເນາະ ຫຼືວ່າອັນໃດນັ້ນເອງເນາະ ໃດ. 你喜歡 喜歡 ແປວ່າມັກເນາະ ເຈົ້າມັກໜັງເລື່ອງໃດນະ 你喜歡哪個 ເນາະ ອາດຈະມີໃຫ້ເລືອກລະຫວ່າງໜຶ່ງກັບສອງເນາະ 你喜歡哪個 ເນາະ ເຈົ້າມັກອັນໃດ ລະຫວ່າງໜຶ່ງ ລະຫວ່າງສອງ ຫຼືວ່າຈະເປັນແບບນັ້ນເນາະ ເຈົ້າມັກເລື່ອງໃດນະ 我喜歡中國電影 ອີ່ຫຍັງຊີ້ກໍວ່າໄປເນາະ ຂ້ອຍມັກເບິ່ງໜັງຈີນ. 哪 ເນາະ 哪裡 ເນາະ 哪 哪裡 ເນາະ ບ່ອນໃດເນາະ ບ່ອນໃດຄືກັນເນາະ 哪 哪裡 ເນາະ 你在哪 你在哪裡 ເນາະ ຄວາມໝາຍກໍຈະເປັນຄວາມໝາຍດຽວກັນ ນັ້ນຄືຄຳວ່າ ເຈົ້າຢູ່ໃສນັ້ນເອງເນາະ. ອີກຕົວໜຶ່ງ subject ຕາມດ້ວຍ verb ແລ້ວກໍຕາມດ້ວຍ 哪裡 ຫຼືວ່າ 哪 ເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 你們去哪裡 你們去哪裡 你們去哪 ເນາະ 你們去哪 ຫຼືວ່າ 去哪裡 ນະ ຕົວນີ້ໄດ້ທັງສອງເນາະ 你們去哪 ຫຼືວ່າ 去哪裡. 哪 ຫຼືວ່າ 哪裡 ຄວາມໝາຍກໍຈະຄືເກົ່າເນາະ ຈະບໍ່ປ່ຽນເນາະ. ພວກເຈົ້າຈະໄປບ່ອນໃດ ຫຼືພວກເຈົ້າຈະໄປໃສເນາະ 你們去哪 ເນາະ ຈະໄປບ່ອນໃດ ຫຼືວ່າຈະໄປໃສເນາະ. ຕົວນີ້ມັນໃຊ້ໄດ້ທັງສອງເນາະ ໃຊ້ໄດ້ທັງສອງເນາະ ບໍ່ຜິດເນາະ. ຫຼືວ່າ 車站在哪裡 ນະ 車站在哪裡 ນະ ສະຖານີລົດຢູ່ບ່ອນໃດນະ ສະຖານີລົດຢູ່ບ່ອນໃດ ພວກເຈົ້າຈະໄປບ່ອນໃດນະ 你們去哪 你們去哪裡 ໄດ້ທັງສອງເນາະ. ເຫັນບໍ່ເນາະ ຄຳຕອບອາດຈະເປັນສະຖານທີ່ ຫຼື ຄຳສັບພະນາມເພື່ອບົ່ງບອກນັ້ນເອງເນາະ. ເຊັ່ນວ່າ 这兒 ເນາະ 那兒 ເນາະ 這裡 那裡 ເນາະ ບ່ອນນີ້ ບ່ອນນັ້ນເນາະ 這裡 ບ່ອນນີ້ເນາະ 那裡 ບ່ອນນັ້ນ 哪裡 ບ່ອນໃດເນາະ ບ່ອນໃດ 哪裡 ເນາະ. 那些 ເນາະ 那些 ແປວ່າຫຍັງເນາະ ໃສແດ່ ຫຍັງແດ່ ໃດແດ່ເນາະ 那些 ເນາະ. ຕົວຢ່າງເຊັ່ນ ຢູ່ນີ້ເນາະ 你們班有哪 ຕົວນີ້ຕ້ອງແມ່ນ 哪 ເນາະ 哪 哪些 你們班有哪些國家的學生 ນະ 你們班有哪些國家的學生 ນະ. ຕົວນີ້ຈະວ່າ ຫ້ອງຂອງພວກເຈົ້າເນາະ ມີນັກຮຽນປະເທດໃດແດ່ນະ 哪些 ນະ ຫ້ອງຂອງພວກເຈົ້າມີນັກຮຽນປະເທດໃດແດ່ນະ. 你們班有 ເຫັນບໍ່ເນາະ ໂຄງສ້າງກໍຈະເປັນແບບນີ້ subject ຕາມດ້ວຍ verb ຕາມດ້ວຍ 哪些 ຕາມດ້ວຍ noun ເນາະ 有哪些. 第四 ການໃຊ້ 什麼 ເນາະ 什麼 ແປວ່າຫຍັງເນາະ ຫຼາຍໆຄົນອາດຈະຄຸ້ນເຄີຍເນາະ ຫຼືວ່າອາດຈະເຄີຍໄດ້ຍິນຜ່ານມາ ເຊັ່ນວ່າ 你叫什麼名字 ເນາະ ເຈົ້າຊື່ອີ່ຫຍັງ ປະມານນີ້ເນາະ 什麼 ເນາະ. ກ່ອນອື່ນເຮົາມາເບິ່ງໂຄງສ້າງນຳກັນເນາະ subject ຕາມດ້ວຍ verb ຕາມດ້ວຍ 什麼 ຕາມດ້ວຍ noun ເນາະ. 你買什麼 你 subject 買 verb ເນາະ 什麼 ຫຍັງເນາະ ຍັງຄົງທີ່ໄວ້ບ່ອນເກົ່າ ໂຄງສ້າງງ່າຍໆແບບນີ້ເລີຍນະ. 你吃什麼 ເຈົ້າກິນຫຍັງນະ ນັ້ນເອງ. 你買什麼 ເຈົ້າຊື້ຫຍັງ 你買什麼 這是什麼 ນະ ຕົວນີ້ຈະເປັນຖາມຫາສິ່ງຂອງແລ້ວເນາະ ນີ້ແມ່ນຫຍັງ 這是什麼 ນີ້ແມ່ນອີ່ຫຍັງເນາະ 這是什麼. ເຮົາມາເບິ່ງຕົວນີ້ເນາະ ສຳນວນການຖາມໂດຍໃຊ້ 什麼 ອັນນີ້ຄືສຳນວນເນາະ ຢູ່ນີ້ມີຫຍັງແດ່ 什麼人 ເນາະ 什麼時候 什麼時間 什麼意思 ເນາະ 什麼事 什麼東西 ເນາະ 什麼地方 為什麼 ເນາະ. ເຮົາມາເບິ່ງແຕ່ລະໂຕເລີຍເນາະ 什麼人 ນະ 什麼人 ຄວາມໝາຍຄືວ່າ ຄົນແນວໃດນະ ຫຼືວ່າຄົນອີ່ຫຍັງ ອີ່ຫຍັງປະມານນີ້ນະ. 是什麼人這麼認真學習 ນະ ຄົນອີ່ຫຍັງ ຫຼືວ່າຄົນແນວໃດຄືມາຕັ້ງໃຈຮຽນແທ້ ອີ່ຫຍັງເນາະ ຈະເປັນໃຊ້ປະມານນີ້ນະ. ອີກຕົວໜຶ່ງເດ 什么时候 什么时候 ຈະແປວ່າຕອນໃດເນາະ ຫຼືວ່າເມື່ອໃດ ຕອນໃດ ເມື່ອໃດນັ້ນເອງເນາະ. ຕົວຢ່າງເຊັ່ນວ່າ 你什么时候下课 ເນາະ 你什么时候下班 ເນາະ ເຈົ້າເລີກຮຽນຕອນໃດ ຫຼືວ່າເຈົ້າເລີກວຽກຕອນໃດ 什么时候 什么时间 ເວລາໃດນະ 什么时间 ເມື່ອໃດ. 什么意思 ນະ 什么意思 ຄວາມໝາຍແນວໃດນະ ມີຄວາມໝາຍວ່າແນວໃດ 什么意思 ນະ 你的意思是什么意思 ຄວາມໝາຍຂອງເຈົ້າແມ່ນແນວໃດ ຄວາມໝາຍແນວໃດນະ 什么意思 什么事 ນະ 事 ຕົວນີ້ຈະແປວ່າວຽກ ຫຼືວ່າເລື່ອງລາວນະ ວຽກ ຫຼືວ່າເລື່ອງນະ 什么事 ເລື່ອງຫຍັງ ຫຼືວ່າເກີດຫຍັງຂຶ້ນນັ້ນເອງເນາະ 有什么事 ມີວຽກຫຍັງ ຫຼືວ່າມີເລື່ອງຫຍັງນັ້ນເອງເນາະ ຈະເປັນປະມານນີ້ສຳລັບ 什么事 ນະ 什么东西 东西 ແປວ່າຫຍັງ 东西 ແປວ່າສິ່ງຂອງນະ 什么东西 ອັນໃດ ສິ່ງໃດນະ ເຄື່ອງຫຍັງ ສິ່ງຂອງອັນໃດນະ 什么东西 什么地方 ສ່ວນ 地方 ຈະເປັນສະຖານທີ່ນະ 什么地方 ບ່ອນໃດນະ ຫຼືວ່າສະຖານທີ່ໃດນັ້ນເອງ 什么地方 ນະ 为什么 为什么 ຕົວນີ້ຈະເປັນໃຊ້ຖາມນະ ຍ້ອນຫຍັງ ຫຼືວ່າເປັນຫຍັງນະ 你为什么没来上课 ຈະເປັນປະມານນີ້ ເຈົ້າເປັນຫຍັງ ຫຼືວ່າຍ້ອນຫຍັງເຈົ້າຈຶ່ງບໍ່ມາໂຮງຮຽນ 你为什么不来上课 第五 ນະ 谁 ນະ 谁 ແປວ່າໃຜນັ້ນເອງນະ 谁 ໃຜ 他是谁 ລາວແມ່ນໃຜນະ. ໂຄງສ້າງເຮົາມາເບິ່ງກັນເນາະ ຕົວນີ້ຈະມີ subject ຕາມດ້ວຍ 是 ຕາມດ້ວຍ 谁 ນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ 你是谁 你 ເຈົ້າ 是 ແມ່ນໃຜນະ 你是谁 ເຈົ້າແມ່ນໃຜນະ 我是他的 我是他女朋友 我是他女朋友 ຂ້ອຍແມ່ນແຟນຂອງລາວ. 你是谁 我是他女朋友 ເຈົ້າແມ່ນໃຜນະ ຂ້ອຍແມ່ນແຟນຂອງລາວນະ. ອີກຕົວໜຶ່ງ 谁 ບວກ verb ນະ ຢູ່ໃນນີ້ຈະເປັນ 谁是老师 谁 ຕົວນີ້ກໍຄົງໄວ້ຄືເກົ່ານະ 谁 ເນາະ ຕາມດ້ວຍ 是 verb 谁是老师 ເນາະ ໃຜແມ່ນອາຈານ 谁是老师 ແຕ່ແມ່ນເຮົາຊິວ່າໃຜແມ່ນນັກຮຽນເດ 谁是学生 ນະ 谁是学生 ນີ້ 谁是老师 谁是学生 ນະ ຈະມີໂຄງສ້າງສອງຢ່າງນຳກັນນະ. ຕົວນີ້ກໍສາມາດໃຊ້ 谁 ມາຢູ່ທ້າຍປະໂຫຍກໄດ້ເນາະ ແລະ 谁 ມາຢູ່ທາງໜ້າຂອງປະໂຫຍກເນາະ ໃຊ້ເພື່ອຖາມໄດ້ທັງສອງຢ່າງນະ ເບິ່ງແລ້ວແຕ່ບໍລິບົດຂອງປະໂຫຍກຄຳຖາມນັ້ນໆ ນັ້ນເອງ. ສ່ວນ 第六 ເນາະ ການໃຊ້ 什么时候 ນະ ການໃຊ້ 什么时候 ຕອນໃດ ຫຼືວ່າເມື່ອໃດເນາະ ນະ 什么时候 ເມື່ອໃດ ຕອນໃດເນາະ. ມາເບິ່ງໂຄງສ້າງນຳກັນກ່ອນ subject ຕາມດ້ວຍ 什么时候 ແລ້ວກໍຕາມດ້ວຍ verb ເນາະ 你什么时候来 subject 什么时候 ກໍໄວ້ບ່ອນເກົ່າເນາະ ຕາມດ້ວຍ verb verb ກໍຄື 来 ນັ້ນເອງ. 你什么时候来 ເຈົ້າມາຕອນໃດ 什么时候来 你什么时候回家 ເຈົ້າຈະກັບບ້ານຕອນໃດນັ້ນເອງ ເຈົ້າຈະກັບບ້ານຕອນໃດ. 我明天来 ມື້ອື່ນຂ້ອຍມາເນາະ 我明天来 我明天去 ມື້ອື່ນຂ້ອຍໄປ 我明天来 ມື້ອື່ນຂ້ອຍມາ. Subject 什么时候 ຕາມດ້ວຍ verb ໂຄງສ້າງງ່າຍໆເລີຍ. 第七 ນະ ຕົວນີ້ຕ້ອງເປັນ 为什么 ນະ ການໃຊ້ 为什么 ເນາະ ການໃຊ້ 为什么 ເປັນຫຍັງ ຫຼືວ່າຍ້ອນຫຍັງນະ ການໃຊ້ 为什么 ຕົວຢ່າງຄື 你为什么学中文 ນະ ເຈົ້າ ເປັນຫຍັງຈຶ່ງຮຽນພາສາຈີນ? 因为我在中国工作 ຍ້ອນວ່າ ຫຼືວ່າເພາະວ່າຂ້ອຍເຮັດວຽກທີ່ປະເທດຈີນເນາະ. 你为什么 ໂຄງສ້າງ subject ຕາມດ້ວຍ 为什么 ແລ້ວກໍຕາມດ້ວຍ verb ເກົ່າ 为什么 ກໍຢູ່ຄືເກົ່າເນາະ ຕາມດ້ວຍ verb ກໍຄື 学 ເປັນຫຍັງເຈົ້າຈຶ່ງຮຽນພາສາຈີນ ຫຼືວ່າຍ້ອນຫຍັງເຈົ້າຈຶ່ງຮຽນພາສາຈີນເນາະ. 为什么 因为 ເຈົ້າເປັນຫຍັງຈຶ່ງຮຽນພາສາຈີນ? ຍ້ອນວ່າຂ້ອຍເຮັດວຽກທີ່ປະເທດຈີນນັ້ນເອງ. 怎么 ເນາະ ແນວໃດເນາະ ເປັນຫຍັງເນາະ ໃຊ້ຖາມວິທີການ ຫຼືວ່າເລື່ອງລາວເນາະ. ໂຄງສ້າງກໍຄື 怎么 ແລະ ຕາມດ້ວຍ verb ເນາະ. ຕົວຢ່າງເຊັ່ນ 你怎么上班？你怎么上班？ ເນາະ 坐地铁吗？你怎么上班？ ຄວາມໝາຍຄືວ່າ ເຈົ້າໄປເຮັດວຽກແນວໃດ ຫຼືວ່າເຈົ້າໄປດ້ວຍວິທີໃດເນາະ. ນັ່ງລົດໄຟຟ້າໃຕ້ດິນມາບໍ? ນັ່ງລົດໄຟຟ້າໃຕ້ດິນບໍ? 你怎么上班？你怎么来上班？你怎么去上班？ ເນາະ. 坐地铁吗？ ເຈົ້າໄປເຮັດວຽກແນວໃດ? ເຈົ້າໄປເຮັດວຽກດ້ວຍວິທີໃດເນາະ. ນະ 怎么样 ນະ 怎样 怎么样 怎样 ນະ 怎么样 ເປັນແນວໃດເນາະ. 怎么样 ແປວ່າເປັນແນວໃດເນາະ. ໃຊ້ຖາມລັກສະນະ, ຮູບແບບ, ສະພາບ ຫຼືວ່າຄຸນນະພາບເນາະ. ສາມາດໃຊ້ເປັນຄຳຖາມລຳພັງໄດ້ນະ ແລະ ມີໂຄງສ້າງປະໂຫຍກຄືກັບພາສາລາວເລີຍນະ. 怎么样 ເປັນແນວໃດ? 怎样 ນະ ບາງທີອາດຈະເວົ້າສັ້ນໆເປັນ 怎样 ເລີຍນະ. ເຮົາມາເບິ່ງຢູ່ນີ້ນະ ຖາມສິ່ງຂອງ ຖາມສິ່ງຕ້ອງການຖາມເນາະ ຕາມດ້ວຍ 怎么样 ເນາະ. ຕົວຢ່າງເຊັ່ນວ່າ 今天天气怎么样？今天天气怎么样 ເນາະ. 天气 ສະພາບອາກາດ ຫຼືວ່າອາກາດເນາະ. 今天 ແມ່ນມື້ນີ້ເນາະ ມື້ນີ້ອາກາດເປັນແນວໃດເນາະ. ໂຄງສ້າງ 今天天气怎么样？听说你的朋友住院了，他怎么样了？听说你的朋友住院了，他怎么样了？ ປະໂຫຍກນີ້ກໍແປວ່າ ໄດ້ຍິນວ່າເນາະ ໝູ່ເຈົ້າເຂົ້າໂຮງໝໍ ລາວເປັນແນວໃດເນາະ ລາວເປັນແນວໃດແລ້ວເນາະ. ຕົວນີ້ກໍຄືຖາມຫາອາການເນາະ 他怎么样了 ນີ້ເນາະ. ຄຳວ່າ 怎么样 ເນາະ ບາງທີຈະຫຼຸດຮູບແບບເປັນ 怎样 ເນາະ 他怎样了 ເນາະ. ຄົນຈີນເຂົາຈະ ບາງຄົນເຂົາຈະເວົ້າສັ້ນໆແບບນີ້ເລີຍເນາະ. ຄວາມໝາຍຄືວ່າ 怎么样 ນັ້ນນະ ຕົວນີ້ແມ່ນບໍ່ຜິດເດີເນາະ. ຄ້າຍກັບພາສາລາວວ່າ ເປັນຫຍັງ ຫຼືວ່າເປັນຈັ່ງໃດ ອີ່ຫຍັງນັ້ນນະ. 怎样 你怎样 他怎样了 他怎么样了 ເນາະ. ຕົວນີ້ແມ່ນຄວາມໝາຍດຽວກັນເນາະ 怎么样 ຕົວນີ້ບໍ່ຕ້ອງສັບສົນ. ແຕ່ວ່າ 怎样 ເນາະ ສາມາດໃຊ້ໃນໂຄງສ້າງແບບດຽວເນາະ ກໍຄື 怎样 ຕາມດ້ວຍຄຳກິລິຍາເນາະ ແຕ່ວ່າມີຄວາມໝາຍຕ່າງກັນເລັກນ້ອຍເນາະ. ເຮົາມາເບິ່ງເນາະ ໂດຍ 怎样 ເນາະ ໃຊ້ຖາມເຖິງຮູບແບບ ແລະ ໃຊ້ເປັນຄຳຖາມລຳພັງໄດ້ເນາະ. ສ່ວນຄຳວ່າ 怎么 ເນາະ ໃຊ້ຖາມເຖິງວິທີການ ແຕ່ບໍ່ສາມາດໃຊ້ເປັນຄຳຖາມໂດຍລຳພັງໄດ້ເນາະ ຕ້ອງມີຄຳກິລິຍານັ້ນເອງເນາະ. ມາເບິ່ງຕົວຢ່າງນຳກັນເນາະ. 你看这件衣服怎么样 ຫຼືວ່າ 怎样 ເນາະ 这是怎么穿的 ເນາະ. 你看这件衣服怎么样 ຫຼືວ່າ 怎样 ເນາະ 这是怎么穿的 ເນາະ. ເຈົ້າເບິ່ງເນາະ ເຄື່ອງຊຸດນີ້ເປັນແນວໃດເນາະ ມັນໃສ່ຈັ່ງໃດນີ້ເນາະ ຊິໃສ່ແນວໃດ ຊິນຸ່ງແນວໃດເນາະ ຖາມດ້ວຍຄວາມປະຫຼາດໃຈນັ້ນເອງເນາະ. 好吧 你高兴怎样就怎样吧。